ມາທຸກຄົນ ມາທຸກຄົນ ມື້ນີ້ເຮົາກໍມາເຮືອນຫົວໜ້ານະ ເຮືອນເຮຍນະ ບໍ່ວ່າຈະເປັນນີ້ ເຮົາກຳລັງມາເຮັດ ເອີ້ນວ່າສູດເຮືອນນະທຸກຄົນ ສູດບ້ານນີ້ແຫຼະ. ດຽວເຮົາເບິ່ງນຳກັນວ່າມີຫຍັງກິນເດ້ ເຮົາຫາກໍມາຮອດ. ມີຫຍັງເນາະ ໝາກຫຍັງ ຈະມີໝາກ ໂອ້ ຈະມີເຂົ້າປຸ້ນທຸກຄົນ ເຂົ້າປຸ້ນ ແລ້ວກໍຊິມີໝາກອີ່ຫຍັງບໍ່ຮູ້. ນີ້ທຸກຄົນ ເຂົາກຽມໄວ້ແລ້ວນີ້ ເຮົາຫາກໍມາຮອດທຸກຄົນ ລອງຊິມກ່ອນ. ຝັ່ງນີ້ກໍມີທຸກຄົນ ນ້ຳເຂົ້າປຸ້ນນີ້ ມີຫຍັງນີ້ ສູດອາຫານໄທທຸກຄົນ ຢາກມີຫຍັງກໍມີຫຍັງ ນີ້. ເອົ້າ ມື້ນີ້ກໍຈະເປັນມື້ສັນວັນດີ ມື້ສີວັນໂຊກ ວັນນີ້ກໍປະກອບວັນງາມເນາະທຸກຄົນເນາະ. ເພາະວ່າເຮົາກໍຫາກໍມາຮອດ ເພາະວ່າມັນໄກເດ້ທຸກຄົນ ເຮົາເອົາມໍໄຊມາອີກເນາະ ເພາະວ່າມັນໄກ. ຫາກໍມາຮອດຕອນນີ້ ເຂົາເຈົ້າສູດແລ້ວ ສູດແລ້ວ ບັດນີ້ເຮັດຮອບສອງ ເຮັດຫຼັງກໍເອົາວິທີເສັດພິທີແລ້ວທຸກຄົນເນາະ. ຕອນນີ້ກຳລັງສູດຢູ່ແລ້ວເນາະ. ອັນນີ້ເຮົາກໍພຸ້ນລະ ເອົາມໍໄຊມາຂ້າງຫຼັງພຸ້ນລະ ເອົາໄວ້ພຸ້ນລະ. ອັນນີ້ຊິເປັນໝູ່ບ້ານທີ່ຄູບາອາຈານເພິ່ນສູດເນາະທຸກຄົນເນາະ. ຄລິບນີ້ກໍຈົບເທົ່ານີ້ພີ່ນ້ອງ ດຽວຄລິບໜ້າມາພໍ້ກັນໃໝ່.